ກ້ວຍນີ້ກໍໄດ້ຢູ່ເນາະ. ໂດຍ. ບໍ່ໃຫ້ເຂົາເຈົ້າໄຖກ້ວຍເນາະ. ແຕ່ວ່າມັນເປັນອັນນັ້ນ ເປັນປ່າແຫຼະ. ປ່າຮົກບໍ່ດຽວນີ້ນະ? ໄຮ່ນີ້ກໍຖາງແລ້ວມື້ອື່ນເນາະ. ໂດຍ. ຖາງແລ້ວມື້ອື່ນກໍພໍດີແລ້ວ ລໍໃຫ້ມັນແຫ້ງປະມານຈັກເດືອນໜຶ່ງສອງເດືອນເນາະ ແລ້ວກໍຈັ່ງຈູດ. ນີ້ ອໍ ອອກຄັກຢູ່ເນາະ ມັນລາວເນາະ. ໂດຍ. ປະມານນີ້ບໍ່ເຈົ້າວ່ານັ້ນ? ໂດຍ. ພີ່ນ້ອງນີ້ເນາະ ມາໄດ້ທັງອາເຈືອງ ພ້ອມກັບນ້ອງພະລັກເນາະ ຜົມລາວກໍເລີ່ມປົ່ງມາໄດ້ເດ້ນີ້ເນາະ. ໂອ້ ສາມສີ່ມື້ຄືນຫຼັງຫັ້ນ ປ້າ ເດືອມມາບໆ ພີ່ນ້ອງເອີຍເນາະ. ເອົາເນາະ ກະນີ້ແຫຼະພີ່ນ້ອງ ເປີດພາບມາກະເຮົາມີເລື່ອງລາວເນາະ ຈະມາຖາມທາງອາເຈືອງ ກະເລື່ອງລາວໂຕນີ້ກະຜ່ານມາຫຼາຍເດືອນແລ້ວເນາະ ພີ່ນ້ອງເນາະ ແຕ່ວ່າທາງອາຈານເນາະ ເພິ່ນກໍຝາກໃຫ້ມາຖາມກ່ອນພີ່ນ້ອງເນາະ ຖ້າວ່າເປັນໄປໄດ້ກໍທາງອາຈານວ່າຊິສ້າງໃຫ້ທາງອາເຈືອງນີ້ສ້າງພື້ນຖານເນາະ. ມື້ນີ້ກໍມາຖາມມາພູດນຳກັນພີ່ນ້ອງ ວ່າຊິເປັນໄປໄດ້ບໍ່ເນາະ ຖ້າວ່າເປັນໄປໄດ້ກໍ ໂອ້ ຍິນດີນຳນ້ອງເພິ່ນແຫຼະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ຢູ່ເຂດຂອງທາງອາເຈືອງ ແລະກະທາງນ້ອງຮັງເນາະພີ່ນ້ອງເນາະ. ເອົາ ກະເວົ້າເລື່ອງສ້າງພື້ນຖານນີ້ກະສຳຄັນເລີຍພີ່ນ້ອງເນາະ ເພາະວ່າແຕ່ລະຄອບຄົວນີ້ ຢູ່ພີ້ນີ້ເຂົາເຈົ້ານີ້ຈະເນັ້ນຫຼັກໆເລີຍກະແມ່ນມັນ ມັນ ແລ້ວກະຕາມມາກະເປັນເຂົ້າ ແລ້ວກະກ້ວຍເນາະ. ຖືວ່າສາມພື້ນຖານນີ້ ຖ້າວ່າມີຄົບນີ້ ໂອ້ຍ ສະບາຍແລ້ວພີ່ນ້ອງເອີຍເນາະ. ແຕ່ວ່າທາງນ້ອງເຈືອງນີ້ກະ ຕອນນີ້ກະທາງນ້ອງເພິ່ນກະມີແຕ່ຖາງໄຮ່ເນາະ ຖາງໄຮ່ກະຄືເຮົາຮູ້ແຫຼະພີ່ນ້ອງ ມີແຕ່ຖາງຢ່າງດຽວ ກະການໄລ່ເຂົ້າເນາະ ກະຍັງບໍ່ທັນໄດ້ມີເນາະ ນອກຈາກເຮົາຊິໄປຮັບຈ້າງນະ ຈັ່ງຊິໄດ້ເງິນຫັ້ນລະພີ່ນ້ອງເອີຍ. ແຕ່ວ່າທາງນ້ອງເພິ່ນກະຢາກສ້າງພື້ນຖານ ເພາະວ່າອີກຈັກໜ້ອຍນີ້ກະຊິໄດ້ຈູດ ແລ້ວກະເດືອນ 5 ເດືອນ 6 ນີ້ກະປູກເຂົ້ານະພີ່ນ້ອງເອີຍ ພໍໄດ້ກ່ຽວປີໜ້າເນາະ ພໍໄດ້ຮູດ ພໍໄດ້ກິນໃນຄອບໃນຄົວ ແລ້ວກະພີ່ນ້ອງເອີຍເນາະ. ເອົາ ຫັ້ນແຫຼະພີ່ນ້ອງເອີຍ ມື້ນີ້ກະຈະມາຖາມເລື່ອງໄຖໜ້າດິນເນາະ ຖ້າວ່າມີເປັນໄປໄດ້ກໍແມ່ນປູກມັນຫັ້ນແຫຼະພີ່ນ້ອງເນາະ ທາງອາຈານຝາກຖາມມາເນາະພີ່ນ້ອງເນາະ. ວ່າມື້ເຊົ້ານີ້ມາກໍວ່າຊິຖາມທາງນ້ອງຮັງ ກະນ້ອງຮັງກໍບໍ່ຮູ້ພີ່ນ້ອງເນາະ ມີແຕ່ວ່າລໍຖາມທາງອາເຈືອງຢ່າງດຽວເນາະພີ່ນ້ອງເນາະ. ແສບຕາພີ່ນ້ອງເອີຍ ຫາກໍມາແຕ່ພຸ້ນລະ ອັນນ່າ ເຂດຂອງທາງນ້ອງຫຼອກແຄ ວ່າຕັດໄມ້ຊ່ອຍນ້ອງເພິ່ນແຫຼະ ບັດນີ້ອັນເຫື່ອມັນເຂົ້າຕາພີ່ນ້ອງ ແສບຕາ ໂອ້ຍເນາະ. ເນາະ ເອົາລະພີ່ນ້ອງ ດຽວເຂົ້າໄປພູດຄຸຍທັກຖາມນຳກັນເນາະ ວ່າຊິເປັນໄປແລ້ວບໍ່ ຫຼືວ່າຈັ່ງໃດ ຂຶ້ນຢູ່ກັບທາງອາເຈືອງເນາະ. ຖ້າວ່ານ້ອງເພິ່ນວ່າໂອເຄ ແລ້ວບໍ່ຊຽງກໍຊິຕິດຕໍ່ຫາທາງອາຈານເນາະພີ່ນ້ອງເນາະ. ຖ້າວ່າບໍ່ໂອເຄກໍມີແຕ່ວ່າຕາມນັ້ນແຫຼະພີ່ນ້ອງເອີຍເນາະ. ເພາະວ່າມັນກໍຊິອັນນີ້ຢູ່ ມັນເລີຍວັນເວລາມາແລ້ວ. ເອົາລະເນາະ ດຽວມາພີ້ກໍໄດ້ ຈັບທາງນ້ອງຮັງພີ່ນ້ອງເອີຍເນາະ. ໂອ້ຍ ໂດຍໆ ເອົາເນາະ ເປັນຈັ່ງໃດມື້ນີ້ເນາະ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ຍັງ. ໂດຍ ໄປພຸ້ນລະ ໄປນຳອາເຈືອງພຸ້ນລະ. ເນາະ ຄັກແທ້ນີ້ເນາະ. ໂອ້ ນອນຢຽດແຂ້ງນີ້ບະ ຊົມວິວຢູ່ໜ້າລະບຽງເຮືອນນີ້ຄັກເດ້ພີ່ນ້ອງເອີຍ. ຢ່າເດີ ຫາເດີ. ເອົາເນາະ ອາເຈືອງມາເລີຍພີ່ນ້ອງເອີຍເນາະ. ເອົາເດີ ອັນນີ້ມັນ ໂອ້ ເສື້ອລາຍທະຫານໂຕນີ້ເນາະ. ແຕ່ຕິດຕາມຄັ້ງແລກເລີຍພີ່ນ້ອງເອີຍ. ຄັນເວົ້າຕັ້ງສາຍາກັບເປັນທະຫານກໍແມ່ນເນາະ. ໂດຍ. ເພາະວ່າໃສ່ເສື້ອທະຫານນີ້ຕັ້ງແຕ່ເຮົາເຫັນແລກພຸ້ນແຫຼະ. ເອົາເບິ່ງກ່ອນ ຕັ້ງມຸມກ້ອງກ່ອນ. ມາແຕ່ເຫິງແລ້ວບໍ່ນ້ອງ? ໂດຍ ຫາກັບມາ. ຍັງບໍ່ແລ້ວຢູ່ໄຮ່ເຈົ້າກໍເນາະ. ໂດຍ. ມື້ອື່ນອາດຈະແລ້ວລະ ມື້ອື່ນ. ມື້ອື່ນແລ້ວເນາະ. ໂດຍ. ແລ້ວກໍແມ່ນວ່າລໍຖ້າຈູດບັດນີ້ເນາະ. ໂດຍ. ເອົາ ຫັ້ນແຫຼະພີ່ນ້ອງ ສູ້ ຖືວ່າຫຼາຍມື້ແລ້ວໄດ໋ເນາະ ກ່ຽວກັບໄຮ່ນີ້ກະ ເອົາ ໂອ້ ກ້ວຍສຸກເນາະ. ໂດຍ. ຄັກແລ້ວນີ້ ຄັນມັນສຸກຊ່ຳນີ້ນີ້ຫວານເດ້ນີ້. ມາ ຂໍໄດ້ມາ ມີຫຍັງຢູ່ໃນນີ້ນະ? ເຕົ້າບໍ່ນີ້ນະ? ເຕົ້າບໍ່ ຄືແມງດາ? ຈັກແມງຫຍັງ. ຮະ? ເອົາ ກອດ ກອດ ເຫັນແລ້ວ. ເອົາເບິ່ງເດີນ້ອງຮັງເດີ ກຳລັງດື້ຊ່ຳໃດນີ້. ຄັນຊິເວົ້າກະແບບໃນທ້ອງນີ້ກະອອກ ແຕ່ທາງນີ້ກະແມ່ນຍ່າງນະເນາະ. ໂດຍ. ຍ່າງພໍດີແບບ ປ້າ ຂະມັງເລີຍພີ່ນ້ອງເອີຍ. ເພາະວ່າຄົນເລີ່ມຍ່າງນີ້ກໍ ໂອ້ຍ ມັນປີນບັນດອກບັນໄດຫັ້ນແຫຼະເນາະ. ໂດຍ. ເນາະ ເອົາ ດຽວອ້າຍມີເລື່ອງຖາມເລື່ອງໜຶ່ງເນາະ ວ່ານີ້ກໍຂຶ້ນຢູ່ກັບທາງເພິ່ນຝາກໃຫ້ມາຖາມເນາະ ອາດຈຳເປັນຕ້ອງຖາມ. ໂດຍ. ມາຖາມແລ້ວກະໃຫ້ພີ່ໃຫ້ນ້ອງຟັງນຳກັນນີ້ແຫຼະ. ຈຳໄດ້ວ່າປະມານເດືອນສອງເດືອນທີ່ແລ້ວເນາະ ທີ່ຈະເວົ້າວ່າ ຖ້າວ່າມີງົບໄຖດິນເປັນຮ່ອງປູກມັນນະ ປະມານ 4 ລ້ານນະ ຈະເວົ້າຕອນນັ້ນເນາະ. ໂດຍ. ຈຳໄດ້ບໍ່ຕອນນັ້ນນະ? ບາດນີ້ໄດ້ຢາກມາຖາມຄົ້ນຄວ້າອີກຮອບໜຶ່ງ. ດິນນີ້ມີຢູ່ແມ່ນບໍ່ ດິນຂອງເຈົ້ານະ? ໂດຍ. ເພາະວ່າທາງອາຈານວ່າຢາກ ຖ້າເປັນໄປໄດ້ອາຈານວ່າຢາກຊ່ອຍ ແຕ່ວ່າອັນຄ່າໄຖດິນ ແລ້ວກະມັນຕ້ອງມີມັນນຳເດ້ເນາະ. ໂດຍ. ເອົາ ເຈົ້າລອງເວົ້າເບິ່ງຢູ່ຫາ ມັນເປັນດິນເປັນຫຍັງ ມີຄົບເບິດບໍ່? ດິນຂອງເຈົ້າບໍ່ ຫຼືວ່າແບບໃດນີ້ນະ? ດິນຂອງພໍ່ ແຕ່ວ່າເຂົາໃຫ້ເຮັດ ເຮັດແບບເຮົາເຮັດລ້ຽງຄອບຄົວໄດ້. ຈັ່ງໃດກໍເຂົາປັນຢູ່ແລ້ວດິນ. ດິນນີ້ເປັນດິນຂອງທາງພໍ່ເນາະ. ໂດຍ. ມັນຢູ່ໝ່ອງໂຊນໝ່ອງໃດນະ ໝ່ອງທີ່ເຈົ້າພາອ້າຍໄປຫັ້ນບໍ່? ໂດຍ. ໝ່ອງສວນກ້ວຍຫັ້ນບໍ່? ໂດຍ. ຫຼືວ່າໝ່ອງອື່ນ? ໝ່ອງນັ້ນແຫຼະ. ໝ່ອງສວນກ້ວຍເລີຍ? ໂດຍ. ເອົ້າ ແຕ່ວ່າລາວໃຫ້ໄຖຢູ່ບໍ່ ຄັນວ່າຊິປູກມັນນີ້? ໂດຍ ໄຖ. ໂອ້ຍ ຫຍັບໄປພຸ້ນແມ່ລູກ ເອົາໄປນຳແມ່ເຈົ້າກ່ອນໄປ. ພໍແຕ່ຄຸຍຢູ່ນີ້ ປຸແລ້ວພໍແຮງແລ້ວນີ້. ແຕ່ວ່າເຮົາໄຖນີ້ກໍລ້ຽງກ້ວຍນີ້ກໍໄດ້ຢູ່ເນາະ. ໂດຍ. ບໍ່ໃຫ້ເຂົາເຈົ້າໄຖກ້ວຍເນາະ. ແຕ່ວ່າມັນເປັນອັນນັ້ນ ເປັນປ່າແຫຼະ. ປ່າຮົກບໍ່ດຽວນີ້ນະ? ໂດຍ. ຮົກກໍໄດ້ເຂົາໄຖ. ແຕ່ວ່າໃຫ້ລົດໄຖ ຄື ໂອ້ຍ ຢູ່ນີ້ຍັງຮົກແລ້ວນີ້ ທາງກະໜ້ານີ້ ເຂົາເຈົ້າເຮັດຫຍັງແປັບດຽວ. ອັນນັ້ນຍັງທຳມະດາຢູ່ ບໍ່ເຖິງຮົກປານໃດ. ໂດຍ. ຍັງຊິອັນນີ້ຢູ່ບໍ່ສະນ້ອງ? ຖ້າວ່າ ພໍດີວ່າຖ້າອັນນັ້ນອາຈານເພິ່ນຊິຊ່ອຍຫັ້ນນະ. ໂດຍ. ກ່ຽວກັບປູກມັນນີ້ແຫຼະ. ໂດຍ. ອັນນີ້ຕ້ອງຖາມເດ້ ເພາະວ່າຖ້າເຈົ້າວ່າເອົາໄວ້ປີໜ້າ ຖ້າວ່າປີນີ້ບໍ່ພ້ອມກໍເອົາໄວ້ປີໜ້າເນາະ ເພາະວ່າມື້ໜຶ່ງມາກໍມັນຕ້ອງໃຊ້ເຫື່ອໃຊ້ແຮງຫັ້ນແຫຼະເນາະ. ໂດຍ. ຄ່າຈ້າງນີ້ກໍປະມານເທົ່າໃດເຈົ້າເວົ້ານະຕອນນັ້ນນະ? 4 ລ້ານບໍ່? ໂດຍ ປະມານນັ້ນ. 4 ລ້ານນີ້ກໍຫຼາຍເຕີບແລ້ວເນາະ. ໂດຍ. 4 ລ້ານກີບນີ້ກໍພີ່ນ້ອງ ເພາະວ່າພໍໄດ້ມີມັນເປັນຂອງຕົວເອງແດ່ ແລ້ວກໍຕົກມາປີໜ້າພໍໄດ້ມີມັນຂາຍນະ. ໂດຍ. ພໍໄດ້ເງິນ ພໍໄດ້ລ້ຽງນີ້ແຫຼະ ລອງລ້ຽງຄອບຄົວ ລູກໃນທ້ອງກໍກຳລັງຊິເກີດອີກແຫຼະ ນາງຜູ້ນີ້ກໍ. ໂດຍ. ມັນເດ້ຊະ ມັນມີຢູ່ບໍ່ເນາະ? ກົກມັນນະ. ມັນຊິປູກຕອນນີ້ນະ. ໂດຍ ມີຢູ່ ສ່ວນຂອງພໍ່ເຮົາຍັງຢູ່. ຍັງຫຼາຍຢູ່ບໍ່? ໂດຍ. ເພາະວ່າໄຮ່ນີ້ກໍຖາງແລ້ວມື້ອື່ນເນາະ. ໂດຍ. ຖາງແລ້ວມື້ອື່ນກໍພໍດີແລ້ວ ລໍໃຫ້ມັນແຫ້ງປະມານຈັກເດືອນໜຶ່ງສອງເດືອນເນາະ ແລ້ວກໍຈັ່ງຈູດ. ອັນນີ້ມັນຂຶ້ນຢູ່ກັບເຈົ້າໄດ໋ນີ້ ຖ້າວ່າເຈົ້າວ່າເຮັດກໍແມ່ນວ່າພ້ອມເພິ່ນ ທາງອາຈານເພິ່ນກໍພ້ອມຊັບພອດ ເພາະວ່າຢາກໃຫ້ມີພື້ນຖານ. ໂດຍ. ຊ່ອຍອັນນີ້ແຫຼະເນາະ ວ່າປະຄອງໃນມີອາຊີບຫັ້ນນະ. ໂດຍ. ກໍຢາກເຮັດຢູ່. ຢາກເຮັດຢູ່ບໍ່? ໂດຍ. ຢ້ານປີໜ້າລະຢ້ານໝູ່ຄູ່ໄປກົນມັນ ຄັນເຮົາບໍ່ມີມັນລະກໍຢູ່ເຮືອນ. ບໍ່ໄດ້ໄປເອົາແຮງ. ປີນີ້ມັນເຮົາມີ ສົມມຸດມີ ແລ້ວເຮົາກໍຕ້ອງເອົາແຮງຄົນອື່ນເນາະ. ໂດຍ ແລ້ວປີໜ້າເຂົາເຈົ້າມາເອົາແຮງເນາະ. ໂດຍ. ມັນກໍຢ່າ ຂອງເຮົາກໍມີຢູ່ເນາະ. ໂດຍ. ຄັນບໍ່ມີແລ້ວກະ ປີໜ້ານີ້ກະເບິ່ງແຕ່ເຂົາ. ເອົາ ຕອນນີ້ເອົາເລີ່ມງ່າຍໆເດີ ຖ້າວ່າຊິເລີ່ມປູກມັນນີ້ ມັນມີຫຍັງແດ່ນ້ອງ ຕອນນີ້ນະ? ອ້າຍກໍຍັງບໍ່ໄດ້ອັນນີ້ປານໃດ. ມີແຕ່ກົກມັນແຫຼະ. ມີແຕ່ກົກຫັ້ນບໍ່? ໂດຍ. ກົກມັນນີ້ມີຢູ່ເນາະ? ໂດຍ. ເຂົາເຮັດແລ້ວກໍມີແຕ່ປູກ ແລ້ວກໍປະນັ້ນເລີຍ. ພໍດີແຫຼະປູກນີ້. ເພາະວ່າເລີ່ມຕອນນີ້ກໍຍັງທັນຢູ່ດອກເນາະ ເຂົາເຈົ້າກໍຍັງປູກຫຼາຍຢູ່ຕອນນີ້ກໍພີ່ນ້ອງ. ແຕ່ວ່າພໍ່ເຈົ້າຊິໃຫ້ໄຖຢູ່ບໍ່ລະ? ໂດຍ ລາວໃຫ້ໄຖ ສະເພາະດິນແຖວນັ້ນ ສຳລັບເຮົານີ້ກໍລາວແບ່ງແລ້ວ ລາວແບ່ງ. ໂອ້ ຄັນໄດ້ນີ້ກໍດີແລ້ວນ້ອງຮັງເນາະ. ສ່ວນຫຼາຍກໍມີແຕ່ມັນຊ່ຳຊ່ວງນີ້ກໍ ໂອ້ ໂດຍ. ສະບາຍແລ້ວເຈົ້າ ເພາະວ່າມັນລ່ອງເປັນຄູ ແລ້ວເຮົາມີແຕ່ປູກ ແລ້ວເຮົາສັກໆໆໆໄປຊື່ໆເນາະ. ໂດຍ. ກໍຊິປະມານເຕັມທີ່ກໍເອົາ ອົດເອົາປະມານອາທິດໜຶ່ງ ຄັນວ່າກວ້າງກໍເນາະ. ໂດຍ. ຕ້ອງຕັດໆໆໆຫັ້ນນະພີ່ນ້ອງ ຕັດລຳມັນ. ດິນໝ່ອງທີ່ສວນກ້ວຍຫັ້ນພີ່ນ້ອງ ທີ່ວ່າເຮົາໄປເບິ່ງຕອນນັ້ນແຫຼະເນາະ. ໂດຍ ແຕ່ວ່າຢູ່ລຸ່ມ ຢູ່ລຸ່ມໆນີ້ແຫຼະ. ອໍ. ໃກ້ຊິຮອດນ້ຳ. ບັດນີ້ຖ້າສົມມຸດເຂົາເຈົ້າໄປໄຖໃຫ້ນີ້ກໍຊິໄດ້ຢູ່ແມ່ນບໍ່? ໂດຍ ໄດ້. ໄຖກວດເອົາ ແລ້ວກໍເຮັດກໍຄືແບບຄືເຮົາເຫັນຢູ່ນີ້ແຫຼະເນາະ. ໂດຍ. ເຂົາອະນາໄມກ່ອນ ຈັ່ງໄຖລອຍ ແລ້ວກໍຍົກລ່ອງ. ໂອ້ຍ ຖ້າໄດ້ມັນນີ້ ໂອ້ ຄັກແລ້ວເຈືອງ. ໂດຍ. ສະບາຍເລີຍແຫຼະພີ່ນ້ອງເອີຍ. ແຕ່ກີ້ເຮົາຄິດຢູ່ຢາກເຮັດ ເຮົາຢາກຖາງ ແລ້ວກໍຈູດ ແລ້ວກໍເຮັດເປັນອັນນັ້ນເອົາ. ຄືຂອງນ້ອງອອນນີ້ບໍ່? ແມ່ນ ເຮັດ ຄືຄວາຍຕູນແບບນີ້ບໍ່? ໂດຍ. ແຕ່ວ່າມັນບັດບໍ່ຄ່ອຍງາມແບບນີ້ເນາະ. ແຕ່ວ່ານ້ອງຮັງກໍບອກແລ້ວວ່າຢ້ານເມື່ອຍ. ຢ້ານເມື່ອຍ ແລ້ວກໍວ່າ ນ້ອງຮັງກໍວ່າຖາງໄຮ່ລ້າໆກໍໄດ້. ບໍ່ ນີ້ເຮົາຍັງວ່າໃຫ້ລົດຫຼຸດໄຖ ແລ້ວເຮົາ ເພິ່ນເຮັດເປັນຮ່ອງ ແລ້ວເຮົາມີແຕ່ຖ້າປູກຊື່ໆເນາະ. ໂດຍ. ກໍຊິເມື່ອຍກໍທຳມະດານະພີ່ນ້ອງ ມັນກໍຍັງໄຄກວ່າຂຸດເປັນຄືຄວາຍຕູນຢູ່ເນາະ. ໂດຍ. 4 ລ້ານກີບນີ້ ຄືຈະວ່າຕອນນັ້ນນີ້ກໍຊິຫຼາຍໆເຕີບຢູ່ບໍ່ເນາະ? ໂດຍ ປະມານນີ້ແຫຼະ ປະມານຂອງເຂົາເຈົ້າ. ປະມານອັນຕົວທີ່ເຂົາເຈົ້າຫຼຸດໄມ້ຝັ່ງນັ້ນຫັ້ນບໍ່? ໂດຍ. ໂອ້ ມັນເປັນນຳຄົນຄືກັນເຮັດ. ຜູ້ໃດເຮັດຖືກກໍຖືກ ເຮັດບໍ່ຖືກກໍບໍ່ຈັກແຫຼະ. ມັນເປັນນຳຄົນຄືກັນ. ບາງຄົນຫຼຸດກໍແບບຢາກໂກງເຮົາຈັ່ງຊີ້ເນາະ. ໂດຍ. ແຕ່ວ່າເຈົ້າກໍຊິພໍຮູ້ຢູ່ດອກເນາະວ່າລົດໄຖຜູ້ໃດທີ່ ອັນນີ້ເຈົ້າກໍລອງຊອກຫາເບິ່ງ. ໂດຍ. ເນາະ ແຕ່ວ່າກົກກ້ວຍນີ້ໄຖນີ້ຫຼີກລ່ຽງໄດ້ເນາະ. ໂດຍ ໄດ້. ເພາະວ່າເອົາທັງມັນເອົາທັງກ້ວຍເລີຍນະ ບໍ່ຢາກໃຫ້ຕັດກົກກ້ວຍນະ. ມັນບໍ່ໄດ້ແຫຼະ. ຮະ? ບໍ່ ຢູ່ສວນກ້ວຍຫັ້ນວິດຢູ່ ວິດບໍ່ໄດ້ຖືກ ບໍ່ໄດ້ເຮັດບ່ອນສວນກ້ວຍ. ເຮັດຢູ່ລຸ່ມຫັ້ນເດ້ ຢູ່ປ່າ ເຂົາເຮັດ ເຂົາເຈົ້າເຮັດໄດ້ຢູ່. ແຕ່ວ່າວິດຢູ່ສວນກ້ວຍເນາະ. ໂດຍ. ແຕ່ວ່າມັນເປັນກົກນ້ອຍໆແນວໆ ຄັນວ່າມັນພໍນັ້ນເຮົາກໍໄຖເຮັດໃໝ່ໂລດແຫຼະເນາະ. ໂດຍ. ຄັກເລີຍພີ່ນ້ອງເອີຍ ນ້ອງສອນນີ້ລາວສະບາຍເດ້ນີ້ ລາວມີມັນເປັນຂອງຕົວເອງ. ໂດຍ. ປີໜ້າກໍມີແຕ່ຖ້າເອົາແຮງແລ້ວກໍລຸກໄດ້ ຄັນວ່າມັນງາມກໍ ໂອ້ ກິນເຕັມໂລດນະ. ໂດຍ. ສະບາຍເດ້ ອັນນີ້ເຂົ້າກໍເຮັດນຳ ແລ້ວມັນນີ້ກໍຖືວ່າສອງອາຊີບນີ້ ໂອ້ ຖືວ່າໂອເຄໄດ໋ເນາະ. ໂດຍ. ເຮົາກໍຄິດແຮງແຫຼະວ່າຢາກໄດ້ມັນ. ຢ້ານປີໜ້າແລ້ວກໍໝູ່ຄູ່ໄປເອົາແຮງ ແລ້ວຢ້ານເຮົາໄດ້ຢູ່ເຮືອນ ແລ້ວກໍເຂົາວ່າເຮົາຂີ້ຄ້ານນັ້ນນະ. ເຮົາຈຶ່ງ ເຮົາຄິດ. ໂດຍ ໂດຍ. ເອົາ ສະ ມີແຕ່ວ່າສະຫຼຸບຂຶ້ນຢູ່ກັບເຈົ້າແລ້ວບາດນີ້. ໂດຍ. ຖ້າວ່າໂອເຄກໍແມ່ນ ນ້າກໍຊິຕິດຕາມວຽກໂຕນີ້ເນາະ ເບິ່ງນຳກັນຈົນແລ້ວພຸ້ນແຫຼະພີ່ນ້ອງເອີຍ. ເບິ່ງນຳກັນຈົນແລ້ວ ແລ້ວກໍຖາມທາງອັນພໍ່ເຈົ້ານຳເນາະ. ໂດຍ. ວ່າເພິ່ນເຫັນດີນຳບໍ່ ຫຼືວ່າຈັ່ງໃດກໍ ດຽວອ້າຍຊິມາຖາມອີກເທື່ອໜຶ່ງເນາະ. ໂດຍ. ເພາະວ່າດິນໝ່ອງເຈົ້າປູກກ້ວຍຫັ້ນນະ. ອັນນີ້ອ້າຍບໍ່ໄດ້ບັງຄັບເດີນີ້ເດີ. ໂດຍ. ຖ້າວ່າເຈົ້າຢາກໄດ້ ຢາກມີພື້ນຖານ ຢາກມີຢູ່ມີກິນນີ້ ຄືໝູ່ຄູ່ເຂົາເຮັດນີ້ນະ ນີ້ເຂົາເຮັດເຂົາກໍໄດ້ເນາະ. ໂດຍ. ເຮັດບໍ່ນ້ອງຮັງ? ຮະ? ເຮັດ. ນ້ອງຮັງກໍບອກວ່າ ປີໜ້າເຮົາໄດ້ເບິ່ງເຂົ້າແລ້ວເນາະ. ບໍ່ມີມັນເດ້. ບໍ່ມີມັນເນາະ. ໂດຍ. ປີນີ້ອັນ ມັນເຮັດກັບພໍ່ ຄັນຍັງຢູ່ນຳພໍ່ເຮັດໄດ້ກັນ ແຕ່ວ່າເຮົາຢູ່ຕ່າງເຮັດບໍ່ໄດ້. ອັນນີ້ເຮົາຢູ່ຕ່າງແລ້ວເນາະ. ຕ່າງເປັນຄອບຄົວໜຶ່ງແລ້ວ. ເອົາ ພີ່ນ້ອງເອີຍ ດຽວຖາມໃຫ້ແນ່ວແນ່ເດ້ນີ້ນະ ເພາະວ່າຢາກໃຫ້ມີຢູ່ມີກິນເນາະ. ໂດຍ. ເອົາແລ້ວພີ່ນ້ອງ ຄັນວ່າໄດ້ກໍມີແຕ່ຄວາມລຸຍເລີຍໂລດແຫຼະ. ໂດຍ. ກໍກວ້າງເຕີບຢູ່ເນາະ. ໂດຍ. ປະມານອັນນັ້ນບໍ່? ໂດຍ. ດຽວຊັ້ນກໍ ດຽວຍ່າງໄປເບິ່ງອັນນັ້ນກ່ອນ ກະປະມານໃຫ້ພີ່ໃຫ້ນ້ອງເບິ່ງນຳກັນກ່ອນເນາະ. ໂດຍ. ປະມານງົບປະມານ 4 ລ້ານ ແລ້ວກະປະມານສ່ຳໃດຫັ້ນນະພີ່ນ້ອງ ທີ່ວ່າເຮົາເບິ່ງນຳກັນຫັ້ນແຫຼະ ດຽວໄປເບິ່ງນຳກັນອີກເທື່ອໜຶ່ງເນາະ. ໂດຍ. ໄປ ດຽວຍ່າງໄປເບິ່ງກໍໄດ້ພີ່ນ້ອງ ພຸ້ນລະ ຂ້າງໆ ໝ່ອງຂ້າງສວນຂອງທາງນ້ອງສອນເນາະ. ໂດຍ. ນ້ອງສອນ ຫຼືວ່າທາງນ້ອງອອນນັ້ນລະ. ນອນແຫຼະທາງນະ. ໂອ້ຍເນາະ ນອນໄວແທ້ ນອນຫຼັບແດງລະບາດນີ້ ຕື່ນນອນຈັກໂມງເລບາດນີ້. ໂອ້ ນີ້ຄັນຂຸດຄືຄວາຍຕູນໄປຊີ້ນີ້ ລົ້ມພໍດີເຈົ້າ. ໂດຍ. ມັນງ່າຍເດ້ນີ້ ຂຸດແບບນີ້ ຂຸດນັ້ນກໍຍາກ ແລ້ວກໍປູກອີກ. ເອົາ ນີ້ແຫຼະພີ່ນ້ອງ ມາເບິ່ງປະລິມານເນາະ. ງາມ ແຕ່ກ່ອນນີ້ນີ້ກໍ ໂອ້ຍ ຮົກແຮງເດ້ຢູ່ນີ້ນະ. ງາມແຫຼະມັນນີ້. ໂອ້ ຄັກແຫຼະນີ້ເນາະ ອອກເບິດເລີຍ. ນີ້ ອໍ ອອກຄັກຢູ່ເນາະ ມັນລາວເນາະ. ໂດຍ. ປະມານນີ້ບໍ່ເຈົ້າວ່ານັ້ນ? ໂດຍ. ດຶງມານີ້ຈົນຮອດສຸດພຸ້ນແລ້ວເນາະ. ໂດຍ. 4 ລ້ານຊັ້ນບໍ່? ໂດຍ. ແຕ່ວ່າດິນລາວບັດມັນອາດຈະໄຖງ່າຍເນາະ. ໂດຍ. ຄັນວ່າໝ່ອງອັນເຈົ້າຢູ່ ມັນຢາກເປັນແບບຊັນໆເນາະ. ໂດຍ. ອັນນີ້ເຂົາເຈົ້າກໍຕ້ອງເບິ່ງເນື້ອທີ່ນຳ ຄືວ່າແຫຼະ. ແຕ່ວ່າມັນເປັນນຳຄົນເຮັດຄືກັນ. ແຕ່ດິນນີ້ດິນງ່າຍເດ້ ຢ້ານດິນເຮົານັ້ນດິນບໍ່ງ່າຍບໍ່ຈັກ. ເພາະວ່າໄຖເລີ່ມປີແລກຊ້ຳເນາະ. ໂດຍ. ປີທີສອງກໍຊິໄຖງ່າຍຢູ່ເນາະ. ໂດຍ. ບໍ່ເປັນຫຍັງ ເຮົາໄດ້ສ່ຳໃດກໍເອົາສ່ຳນັ້ນແຫຼະ ຂໍແຕ່ວ່າໃຫ້ມີເນາະ. ໂດຍ. ມີບໍ່ຫຼາຍກໍໜ້ອຍຫັ້ນນະເນາະ. ໂດຍ. ມັນໂຕນີ້ ປີໜ້ານີ້ໄດ້ລະສອງຄັນ. ພີ່ນ້ອງ ແມ່ນບໍ່ເລີຍນະ ມາມື້ຫັ້ນຍັງຮົກເປັນມີປ່າກ້ວຍປ່າຫຍັງຢູ່ ເປັນສວນມັນເບິດແຫຼະ. ງາມ ມັນອອກ ໄປຊະເນາະ ຕາມນັ້ນແຫຼະພີ່ນ້ອງ ມາສ່ອງມາເບິ່ງນຳກັນ ຖືວ່າງາມ. ມື້ອື່ນນີ້ໄປແຕ່ເຊົ້າອີກເນາະ. ໂດຍ. ໄປທາງໃຫ້ມັນແລ້ວ ແລ້ວກໍພັກ. ເມື່ອຍແລ້ວ ບໍ່ໄຫວແລ້ວເນາະ. ໂດຍ. ມັນກໍຊິງາມຢູ່ດອກ ໝ່ອງອັນທີ່ປູກກ້ວຍອັນເຈົ້າເວົ້າຫັ້ນເນາະ. ໂດຍ. ເພາະວ່າອັນຫຍັງເກາະ ມັນທີ່ອ້າຍເຈົ້າປູກຕອນນັ້ນ ກົກຫຍັງກົກເດ້ຍແລ້ວເນາະ. ໂດຍ. ງາມແຮງ ຖ້ວມໝົດຫົວ ກົກມັນນັ້ນນະ. ເນາະ ເອົາ ເປັນຈັ່ງໃດມື້ນີ້ ໄດ້ຫຍັງມາກິນມື້ນີ້ ມາບຸດອັນນີ້ເນາະ. ໂດຍ. ໄປໄຮ່ແລ້ວກະບໍ່ມີອາຫານ ແລ້ວກະດຳນ້ຳ. ໄດ້ປາສອງໂຕ ແລ້ວກະປີ້ງກິນ. ລຳຕອນເວັນເດີນີ້. ໂດຍ. ໂອ້ ປີ້ງ ແລ້ວກໍກິນອີ່ມ ແລ້ວກໍເຮັດຕໍ່ອີກ ລຸຍວຽກຕໍ່ອີກເນາະ. ໂດຍ. ຫັ້ນແຫຼະ ກະມີແຕ່ວ່າຝາກທາງເຈົ້າ ແລະ ເພີ່ມເຕີມກໍຄືຖາມອັນນີ້ກ່ອນ ຖາມທາງພໍ່ຊະກ່ອນເດີ. ໂດຍ. ວ່າໄຖນີ້ເຮັດປູກມັນນີ້ໄດ້ບໍ່ ແລ້ວກໍໜຶ່ງມານີ້ມັນນີ້ມີບໍ່? ໂດຍ. ແຕ່ວ່າມັນນີ້ມີຢູ່ແມ່ນບໍ່ເຈົ້ານະ? ໂດຍ ມີ. ບໍ່ແມ່ນວ່າຫຼຸດແລ້ວໂລດ ຫາມັນອຶກກະທຶກ ໂອ້ຍ ບໍ່ແຮງລະ. ມັນກໍຄືເກົ່າເດ້. ມີກົກມັນຫຼາຍ. ມີຢູ່ເນາະ? ໂດຍ. ໂອ້ ຄັນມີກໍເຮັດໂລດແລ້ວ ລຸຍໂລດເດ້. ຢ້ານກົກມັນອ້າຍເຮົາແຫະ ພໍເຮົາແຫ້ງແລ້ວກໍຂໍກົກມັນນຳ ໃນບ່າວເຮົາກໍໃກ້ໆກັນສວນ. ມີຢູ່ເນາະ? ໂດຍ. ເອີ ດີໆ ຊະ ຄັນວ່າມີກໍຫາຊ່ອຍກັນ. ໂດຍ. ອັນນີ້ທາງອາຈານຝາກມາຖາມ ໃຫ້ອ້າຍນີ້ມາຖາມເຈົ້າ. ໂດຍ. ແຕ່ວ່າເຈົ້າວ່າມີຄົບເບິດແລ້ວ ກໍດຽວອ້າຍຊິບອກທາງອາຈານອີກຮອບໜຶ່ງ ແລ້ວເພິ່ນຊິພິຈາລະນາອີກຮອບໜຶ່ງເນາະ ຫຼືວ່າຈັ່ງໃດກໍຂຶ້ນຢູ່ກັບທາງອາຈານ. ເພາະວ່າ ໂອ້ຍ ດີເດ້ ເພາະວ່າພື້ນຖານຕົວນີ້ແຫຼະ ເພາະວ່າຄົນກໍເຮັດຫຼາຍນະ ມັນນີ້ເນາະ. ໂດຍ. ດິນໝ່ອງເຈົ້າຢູ່ມັນກໍງາມຊ່ຳໃດນັ້ນກະ. ໂດຍ. ເວົ້າໄດ້ພີ່ນ້ອງເອີຍ. ເອົາ ຫັ້ນແຫຼະ ກະດຽວຈັ່ງວ່າຈັ່ງຄຸຍນຳກັນ. ມື້ນີ້ອ້າຍມາຖາມເລື່ອງລາວຕົວນີ້ເດີ. ໂດຍ. ອັນນັ້ນກະພ້ອມແລ້ວ ກະແມ່ນວ່າອາຈານເພິ່ນວ່າໂອເຄ ແລ້ວກະອ້າຍຊິມາແຈ້ງ ແລ້ວກະແມ່ນພ້ອມລຸຍນຳກັນເລີຍໂລດໄດ໋ເນາະ. ໂດຍ. ເພິ່ນບຸກຫາລົດໄຖແທັກເຕີຫັ້ນແຫຼະ ຄົນທີ່ຮູ້ຈັກກັນຫັ້ນແຫຼະເນາະ. ໂດຍ. ບາງຄົນກໍເຮັດແບບຂີ້ໂກງ ມັນບໍ່ງາມ ບໍ່ລົງໂປ່ງເຕັ້ງກໍບໍ່ເອົາໄດ໋ເນາະ. ໂດຍ. ລອງຄົ້ນຫາເບິ່ງກັບລາຄາແຫຼະເນາະ ແມ່ນວ່າລາຄາຊ່ຳນີ້ເດ ຫອມກະແຈະຢູ່ໜ້ອຍດຽວນັ້ນ ຫ້ວຍ. ໂດຍ. ກໍບໍ່ປານໃດແຫຼະເນາະ. ຕົວນີ້ກໍຂຶ້ນຢູ່ກັບເຈົ້າ ຕົວນີ້ລອງຄົ້ນຄວ້າເບິ່ງເດີນ້ອງເດີ. ໂດຍ. ເອົາ ຫັ້ນແຫຼະພີ່ນ້ອງເອີຍ ຈະໄດ້ຕິດຕາມເບິ່ງນຳກັນອີກ ຕົວນີ້ເປັນມາຈັ່ງໃດກໍດຽວພູດຄຸຍນຳກັນອີກ. ໂດຍ. ເອົາ ມີແຕ່ວ່າດຽວອ້າຍຊິມາຖາມອີກຮອບໜຶ່ງເດີ. ໂດຍ. ມີແຕ່ວ່າຈັ່ງວ່າຈັ່ງຄຸຍນຳກັນ ອ້າຍຊິໄປວຽກຕໍ່ອີກກ່ອນເດີ. ໂດຍ ສະບາຍດີ. ໂດຍ ເອົາ ພີ່ນ້ອງເອີຍ ຄັກເດ້ນີ້ ພື້ນຖານປູກມັນປູກຫຍັງນີ້ ມັນງາມນີ້ ປ້າ 40-50 ລ້ານນີ້ ໂອ້ ຕໍ່ປີນີ້ ປ້າ ເນາະ. ຄັກຢູ່ເດ້ພີ່ນ້ອງເອີຍ ມັນເກີດປີໜ້າມັນເປັນລາຄາຈັ່ງຊີ້ນະ ປ້າ ບໍ່ຍິ້ມເປີຍໆເພິ່ນບໍ່ ເນາະ. ເອົາ ບັດນີ້ກະຂຶ້ນຢູ່ກັບທາງນ້ອງເພິ່ນນັ້ນແຫຼະພີ່ນ້ອງ ດຽວເຮົາຈັ່ງມາເອົາຄຳຕອບນຳກັນອີກເທື່ອໜຶ່ງ. ມື້ນີ້ມາພູດມາຄຸຍກໍຖືວ່ານ້ອງເພິ່ນວ່າພ້ອມທຸກຢ່າງເນາະພີ່ນ້ອງເນາະ. ເປັນມັນ ແລ້ວກະເປັນໝ່ອງສະຖານທີ່ໝ່ອງຊິປູກ ໂອເຄເນາະ. ອັນນີ້ກະດຽວຈັ່ງມາແຈ້ງພີ່ແຈ້ງນ້ອງນຳກັນອີກບາດນີ້ພີ່ນ້ອງເນາະ. ເອົາ ຫັ້ນແຫຼະເນາະ ທາງນ້ອງໆເພິ່ນກະຈະຄົບຫາຄຸຍກັນແລ້ວລະພີ່ນ້ອງເອີຍ ປົກກະຕິເນາະ ເພາະວ່າຕ່າງຄົນກໍຕ່າງຈຳເປັນເນາະ ທີ່ເຮົາພູດຄຸຍນຳກັນມື້ເຊົ້ານີ້ແຫຼະພີ່ນ້ອງເອີຍ. ເນາະ ຈັ່ງໃດກໍຝາກພີ່ຝາກນ້ອງ FC ເຮົາຕິດຕາມ ແລ້ວກໍເປັນກຳລັງໃຈລຸ້ນຊົມເບິ່ງນຳກັນເນາະ ສຳລັບທາງມັນຂອງທາງນ້ອງອາເຈືອງເນາະ ວ່າຊິສຳເລັດບໍ່ ຫຼືວ່າຊິຊຸຍເນາະພີ່ນ້ອງເນາະ. ຈັ່ງໃດກໍຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ເອົາ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.